ຂໍຈະເລີນພອນອອກຕົນຍາດໂຍມທັງຫຼາຍ, ມື້ນີ້ກໍມີເຈົ້າພາບເຈົ້າສັດທາໄດ້ມາຮ່ວມຖວາຍປັດຈຸປັດໄຈ ຊຶ່ງນຳໂດຍພະອາຈານຄຳຜົນ ພະລະປັນໂຍ ທີ່ໄດ້ນຳຄະນະສາຍບຸນສາຍຍາດຕິທຳເນາະ ຈາກ USA ຫຼືວ່າຢູ່ອາເມລິກາ, ເຖິງແມ້ວ່າບໍ່ໄດ້ໄປ ບໍ່ໄດ້ມາ ບໍ່ໄດ້ມາຮອດ ບໍ່ໄດ້ມາຈອດມາເຖິງ ແຕ່ກໍຍັງຝາກປັດຈຸປັດໄຈມາຮ່ວມກິນຮ່ວມທານ ຮ່ວມສ້າງຮ່ວມສາວັດໃໝ່ພະອາຈານເນາະ. ນີ້ແຫຼະ ຜູ້ທີ່ມີຈິດສັດທາພະພຸດທະສາສະໜາເນາະ ຜູ້ທີ່ມີຈິດສັດທາໃນພະພຸດທະສາສະໜາ ຢູ່ໃກ້ຢູ່ໄກ ກະໄດ້ຝາກປັດຈຸປັດໄຈມາຮ່ວມກິນຮ່ວມທານ ຮ່ວມສ້າງຮ່ວມສາ. ນີ້ກະມີແມ່ອອກຂັນທະລີ ນີ້ແມ່ອອກມະນີວັນ ແມ່ອອກເອລິດສາຄອນ ແລະ ແມ່ອອກຈູລີ ແມ່ອອກລົດແກ້ວ ເນຍ ທັງໝົດທັງມວນປັດຈຸປັດໄຈນີ້ພະອາຈານໄດ້ຮັບແລ້ວເດີ ວ່າໄດ້ຮ່ວມກິນຮ່ວມທານ ຮ່ວມສ້າງຮ່ວມສາຊ່ວຍພະອາຈານ. ບຸນກຸສົນຄັ້ງນີ້ກໍຂໍໃຫ້ແມ່ອອກ ແລະ ຜູ້ທີ່ມີຈິດສັດທາໃນພະພຸດທະສາສະໜາເນາະ ຂໍໃຫ້ມີຄວາມສຸກຄວາມຈະເລີນ ສຸກກາຍສະບາຍໃຈ ໃຫ້ມີໂຊກມີລາບ ສຸຂະພາບແຂງແຮງ ໂຊກດີເປັນເສດຖີ ລ່ຳລວຍ ລ່ຳລວຍເດີ. ຖ້າລວຍແລ້ວກໍຢ່າລືມກັນເດ້ແມ່ອອກເດີ.